ທຸກຄົນ ມື້ນີ້ແມ່ກອນມີວຽກມີງານ ມາທ່ຽວບຸນທາດຫຼວງຈັກມື້ກ່ອນເດີ. ປີນີ້ຖືວ່າເປັນປີແລກ ຖືວ່າເປັນຄັ້ງແລກເນາະທຸກຄົນ ທີ່ວ່າແມ່ໄດ້ມາທ່ຽວບຸນທາດຫຼວງ ເພາະວ່າແມ່ຍັງບໍ່ເຄີຍມາຈັກເທື່ອ. ປີນີ້ເຮົາກໍໄດ້ມາພ້ອມກັບເດັກໆ. ຢາກບອກວ່າຄົນຫຼາຍໆ ທຸກຄົນ ຂະໜາດວ່າພວກເຮົາມາວັນທີ 2 ແລ້ວນີ້ ຄົນກໍຫຼາຍແຮງ. ສ່ວນຢູ່ທາງກໍລົດກໍຕິດໆ ເພື່ອຊິເຂົ້າມາຮອດງານໄດ້ກໍບໍ່ແມ່ນທຳມະດາເລີຍ. ຍ່າງນີ້ຈົນເມື່ອຍທຸກຄົນເອີຍ. ຖ້າຊິຖາມວ່າໄດ້ຫຍັງແດ່ ບໍ່ໄດ້ຫຍັງຈັກຢ່າງເລີຍທຸກຄົນ ເພາະວ່າເຮົາມີເດັກນ້ອຍໄປສີ່ຄົນ. ຮັກສາເດັກນ້ອຍນັ້ນກໍຢ້ານບໍ່ກຸ້ມ ກໍຍັງພໍແຮງ ຢ້ານເຂົາເຫຍເຂົາເສຍ ກໍບໍ່ແມ່ນທຳມະດາ ກໍເລີຍວ່າບໍ່ໄດ້ຊື້ຫຍັງເລີຍ. ຢ່າວ່າແຕ່ແມ່ເລີຍທີ່ອູ້ງານ ຂະໜາດອາວະຕານກໍຍັງອູ້ງານ ພັກມາທ່ຽວງານທາດຄືກັນ. ສ່ວນເອັມທຸກຄົນເພິ່ນກໍບໍ່ຢ້ານເລີຍ ເພິ່ນກໍເບິ່ງເລີຍ ກໍມາລຳເບິ່ງວ່າມັນຄືໂຕຫຍັງສີຟ້າໆນີ້ ບໍ່ເຄີຍເຫັນ ເພິ່ນກໍມາເບິ່ງຂະໜາດ. ຄົນມາຊອຍນີ້ລະແມ່ນອັນນັ້ນເລີຍ ແມ່ນອັນຊຸມເຈົ້າຂອງແບຣນຫັ້ນນະ ຊຸມອັນເຂົາຮ້ອງວ່າຫຍັງ ອິນຟູ ແມ່ນຊອຍນີ້ເລີຍ. ແມ່ກ້ອຍບໍ ພໍ່ຄ້າຫຼໍ່ ເຈ້ໝ່ອມບໍ ຜູ້ບ່າວໂຕດຳ ເຈ້ຄອນບໍ ໂອ້ຍ ມາກັບພວກຄົນກໍແຮງຫຼາຍຫຼາຍ ມັນໄປກໍມາຢືນເບິ່ງ ບໍ່ເດັ່ງບໍ່ຕີງໄປໃສ ໄປກໍຍາກຍາກ ພໍໄດ້ເບິ່ງເຂົາແລ້ວທຸກຄົນເອີຍ ແລ້ວກໍເຕັ້ນດອງແດງດອງແດງຢູ່ນີ້. ຫຼັງຈາກທີ່ວ່າເລາະບຸນຮຽບຮ້ອຍມາຫຍັງ ເຮົາກໍອອກມາແລ້ວບັດນີ້ທຸກຄົນ ມາຖ້າລົດເມ ແລ້ວກໍມາຂຶ້ນລົດເມຟຣີນີ້ທຸກຄົນ. ລົດເມອີ່ຫຍັງ BRT ບໍ ມາຖ້າລົດເມຢູ່ນີ້ ແລ້ວກໍມາລົງຢູ່ອະນຸສາວະລີ. ຄັນຊິໃຫ້ພີ່ນ້ອງເຂົ້າໄປຮັບຢູ່ໃນງານນີ້ແມ່ນບໍ່ໄດ້ອອກມາແທ້ໆ ລົດຕິດແຮງ.